າຍດີທ່ານຜູ້ຊົມ. ໂອ້ຍ ມາແບບຫຼໍ່ເລີຍມື້ນີ້ເນາະ. ສະບາຍດີ ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການແຊບຄັກສັກຄວງອີກຄັ້ງໜຶ່ງແລ້ວເນາະ ຢູ່ທີ່ເຮືອນຄົວນ້ອຍໆ ຮ້ອຍແຮງມ້າແຮງນີ້ຂອງຊ່າງແຫຼະ ນ້ອຍແໜ້ນຄົບທຸກຢ່າງ ເຮັດກິນໄດ້ທຸກແບບທຸກແນວ. ແລະ ມື້ນີ້ພິເສດເນາະ ວ່າເຮົາມີເມນູສຳລັບຄົນທີ່ເຂົາເອີ້ນວ່າມັກກິນອາຫານທະເລແນ່ ແຕ່ບໍ່ແມ່ນກຸ້ງມັງກອນແນ່ນອນເນາະ ເຮົາບໍ່ມີງົບເຖິງຂະໜາດນັ້ນເນາະ. ເປັນກຸ້ງປອກງ່າຍໆເນາະ ເຮົາຊິເຮັດກຸ້ງນ້ຳເຜິ້ງກັນ ກິນກັບເຂົ້າແຊບໆກັນເລີຍ. ກຸ້ງນີ້ເປັນເມນູທີ່ສັກເຮັດປະຈຳໃຫ້ລູກສາວ ແລ້ວກະຫຼານໆກິນເນາະ. ເວລາມີເດັກນ້ອຍມາກິນເຮັດກຸ້ງ ເດັກນ້ອຍຊິມັກເປັນພິເສດ ຍ້ອນວ່າກຸ້ງມັນຊິບໍ່ຕິດແຂ້ວຕິດຫຍັງເຂົາ ແລ້ວກະບໍ່ມີກະດູກ ບໍ່ຕ້ອງເປັນຫ່ວງເລື່ອງມັນຊິແທງຂອກແທງຄໍ ແຖມເນື້ອຍັງອ່ອນໆ ຄ່ອຍໆ ເດັກນ້ອຍຊິມັກກິນກຸ້ງເປັນພິເສດເລີຍ. ຖ້າໃຜທີ່ຍັງຄິດເມນູສຳລັບລູກຫຼານບໍ່ໄດ້ ຄິດວ່າເມນູນີ້ໜ້າຈະເໝາະກັບເດັກນ້ອຍເນາະ ແລ້ວຜູ້ໃຫຍ່ກິນກໍຍັງໄດ້ເດີ. ມື້ນີ້ກຸ້ງນ້ຳເຜິ້ງມີສ່ວນປະສົມຫຍັງແດ່? ດຽວພວກເຮົາຊິໄປພາກັນໄປເບິ່ງນຳກັນເນາະ.ສະບາຍດີ ມາພົບກັບນ້ຳຝົນຝັງລົມຫາຍໃຈເນາະ. ມື້ນີ້ນ້ຳຝົນໄດ້ມາຢູ່ທີ່ໜ້າບ້ານອ້າຍສັກ ເພາະວ່າມື້ນັ້ນນີ້ນ້ຳຝົນໄດ້ເບິ່ງທາງໂທລະພາບເນາະ ວ່າອ້າຍສັກນີ້ເຮັດລາຍການກ່ຽວກັບອາຫານ ນັ້ນກໍເລີຍມາບຸກບ້ານເພິ່ນມື້ນີ້ ເພາະວ່າອ້າຍສັກຕິດໜີ້ນ້ຳຝົນໄວ້ວ່າຊິໄປລ້ຽງເຂົ້າ ແຕ່ບໍ່ໄປຈັກເທື່ອ. ມື້ນີ້ກໍເລີຍວ່າມາເຊີໄພຣສ໌ເພິ່ນເລີຍຊະ. ຈະເປັນຈັ່ງໃດນັ້ນ ເຂົ້າໄປພ້ອມໆກັນເລີຍເນາະ. ໄປ ໄປ ໄປ. ມື້ນີ້ກຸ້ງນ້ຳເຜິ້ງແນ່ນອນ ຕ້ອງມີກຸ້ງເດີເນາະ. ນີ້ ກຸ້ງປອກທົ່ວໄປເນາະ ໂຕນ້ອຍໆກໍໄດ້ ໂຕໃຫຍ່ໆກໍໄດ້ ແລ້ວແຕ່ຂະໜາດ ຫຼືວ່າໃຜຢາກໄດ້ກຸ້ງແມ່ນ້ຳ ກຸ້ງນ້ຳໂຕໃຫຍ່ໆກໍຕາມສະບາຍເລີຍເນາະ. ເຮັດເອົາໃຈແຟນແດ່ ຢາກໂຊແດ່ກໍເອົາໂຕແພງໆໂລດ ແຕ່ lobster ບໍ່ຕ້ອງເນາະ ເພາະມັນໃຫຍ່ໂພດ. ກຸ້ງປອກທົ່ວໄປເນາະ. ແລະ ນອກຈາກກຸ້ງແລ້ວເນາະ ນອກຈາກກຸ້ງແລ້ວກໍແນ່ນອນ ກຸ້ງນ້ຳເຜິ້ງ ເຮົາຕ້ອງມີນ້ຳເຜິ້ງ. ນີ້ ນ້ຳເຜິ້ງ. ເອົ້າ ຝົນ ສະບາຍດີ. ມາເຮັດຫຍັງ? ອ້າຍຖ່າຍລາຍການຢູ່. ອ້າວ ແຊບຄັກສັກຄົວ. ທີ່ຝົນເຫັນຢູ່ຢູທູບ. ໂອ້ຍ ມາຫຍັງນີ້? ມາທວງໜີ້. ໜີ້ຫຍັງ? ຂ້ອຍຕິດໜີ້ຫຍັງເຈົ້າ? ອ້າຍສັກວ່າຈະພາໄປລ້ຽງເຂົ້າ. ບໍ່ພາໄປລ້ຽງ ແຕ່ຊິເຮັດກິນຄາບ້ານໃຫ້ກິນເລີຍ ເອົາບໍ່? ມື້ນີ້ ໂອ້ ກຸ້ງ ມີກຸ້ງ. ນ້ຳຝົນຕ້ອງຊ່ອຍອ້າຍເດ້. ໂອເຄ. ເນາະ ທ່ານຜູ້ຊົມ ມື້ນີ້ພໍດີມີນ້ຳຝົນມາ ຕິດໜີ້ເພິ່ນໄວ້ວ່າຊິພາກັນໄປກິນເຂົ້າ ແຕ່ວ່າພໍດີແຫຼະ ມາກໍມາເຮັດກິນນຳກັນເລີຍ. ມື້ນີ້ເຮົາຊິເຮັດກຸ້ງນ້ຳເຜິ້ງກັນ. ໂອ້ ໃນນີ້ກໍມີກຸ້ງປອກແລ້ວ ສຳເລັດຮູບຮຽບຮ້ອຍແລ້ວ ແລ້ວກໍມີນ້ຳເຜິ້ງ. ນ້ຳເຜິ້ງອັນນີ້ແມ່ນນ້ຳເຜິ້ງເດືອນ 5 ກັ່ນມາຈາກຄູ່ຮັກທີ່ຫາກໍແຕ່ງງານກັນ ບໍ່ແມ່ນ ບໍ່ແມ່ນ ອັນນີ້ ຫວານບໍ່ທຳມະດາ. ແມ່ນແລ້ວ ແຕ່ໃນນັ້ນມີນ້ຳຊອດຖົ່ວເຫຼືອງ. ຊອດຖົ່ວເຫຼືອງ ຫຼືວ່າ soy sauce ນີ້ເນາະ ທົ່ວໄປ. ບາງຄົນອາດຈະຄິດບໍ່ອອກ ນ້ຳຊີອິ້ວຖົ່ວເຫຼືອງເປັນຫຍັງ ອັນຂອງເຮົາໄປຈ້ຳກັບວາຊາບິນະ ໄປກອຍກັບວາຊາບິກໍໄດ້ເນາະ. ແລ້ວກໍຍັງມີກະທຽມ ແມ່ນ ກະທຽມສັບ. ກະທຽມແມ່ນແລ້ວ ກະທຽມອັນນີ້ເປັນໜ່ວຍຢູ່ເດ້ ດຽວຈະໃຫ້ແສງຝົນນີ້ລະສັບນະ. ສັບ ນະ. ອັນນີ້ແມ່ນຫຍັງ ຝົນລອງດມເບິ່ງ. ອັນໃສ່ອັນເຫຼືອງນະ. ບໍ່ ອັນນັ້ນກໍໄດ້ ແຕ່ອັນນີ້ມັນຕົວໃສ່ໝີ່ເຫຼືອງ ເຂົາເຈົ້າໃສ່ຊີອິ້ວສົ້ມຫັ້ນແຫຼະເນາະ. ແຕ່ວ່າອັນນີ້ເປັນຊີອິ້ວສົ້ມຝຣັ່ງ ທີ່ເຂົາເຈົ້າໃສ່ນ້ຳສະຫຼັດຝຣັ່ງ. ຄົນລະອັນກັນ. ວິນເນກາ ວິນເນກາ. ໂອ້ ນ້ຳສົ້ມອັນນັ້ນແຫຼະ ນ້ຳສົ້ມສະຫຼັດຝຣັ່ງ. ພິກໄທໜ້ອຍໜຶ່ງ ແລ້ວກະນ້ຳມັນມະກອກ ນີ້ຄົບເລີຍ. ມີເທົ່ານີ້. ແລະ ອັນສຸດທ້າຍ ຄັນວ່າຊິກິນແຕ່ກຸ້ງກັບເຂົ້າ ມັນກໍຄືຊິແບບມີແຕ່ຊີ້ນກັບຊີ້ນຫັ້ນນະ. ບຣອກໂຄລີນີ້ ເອົາມາລວກພໍອ່ອນໆ ກິນຕັດ ເພາະວ່າກຸ້ງລົດຊາດຊິອອກມາປະມານເຄັມ ຫວານ ສົ້ມ ຫອມໆ ນິດໜຶ່ງ. ກິ່ນມັນຊິຄືຊອດຈ້ຳອັນໝູປິ່ນ ຫຼືວ່າເຫັດຜັກປິ່ນນະ. ດັ່ງນັ້ນຕ້ອງເອົາອັນນີ້ມາເປັນຕົວຕັດກັບ ແຕ່ວ່າຊິໃຫ້ຝົນເລີ່ມຊ່ອຍອ້າຍສັກເລີຍກັນເນຍ ເພາະວ່າມາເບິ່ງວິທີການປຸງແລ້ວກັນເນາະ. ກຸ້ງນີ້ປອກມາແລ້ວ ດັ່ງນັ້ນຝົນບໍ່ມີວຽກເນາະ. ໂອ້ຍ ຄັນຮູ້ວ່າຊິມານີ້ ຊິໃຫ້ປອກກຸ້ງນີ້ແຫຼະ. ເອົ້າ ຊອຍນີ້ກ່ອນລະກັນ ຊອຍບຣອກໂຄລີ ເຮັດບຣອກໂຄລີເປັນກ້ອນໆ ແບບຝົນເຫັນບໍ່ ເຂົາເຈົ້າເວລາເຮັດບຣອກໂຄລີ ດຽວອ້າຍຈະລີດໃຫ້ ເຮັດບຣອກໂຄລີເປັນກ້ອນໆ ແບບເຮົາຊິຂົ້ວທົ່ວໄປຫັ້ນແຫຼະເດີ. ສ່ວນອ້າຍຊິຈັດການກັບກະທຽມ ດຽວມັນຊິເໝັນມືເຈົ້າ. ຖ້າຝົນກິນບໍ່ຊອຍເລີຍເດ້ ກິນອັນນີ້ໃຫ້. ອ້າວຫວາ ໂອ້ ແບບນັ້ນເລີຍຫວາ. ສຳລັບກະທຽມເນາະ ມື້ນີ້ພິເສດ ພໍດີຫາກໍໄດ້ກະທຽມໂທນຈາກຊຽງຂວາງມາ ກະທຽມໂທນບ້ານເຮົານີ້ແຫຼະ. ອັນນີ້ຫອມທີ່ສຸດ. ກະທຽມລາວ. ແມ່ນລະ. ໃສ່ໜ້ອຍໆ ດີກວ່າ. ແມ່ນ ໃສ່ໜ້ອຍ ໃສ່ໜ້ອຍ ແຕ່ວ່າກິ່ນນີ້ຖືວ່າຮຸນແຮງເນາະ. ເນັ້ນແບບວ່າບໍ່ຕ້ອງໄປເຈີໃຜເລີຍໃນມື້ນັ້ນ ແຕ່ວ່າອັນມື້ນີ້ເຮົາຊິເອົາໄປຂົ້ວແລ້ວກິ່ນມັນກໍຊິຫຼຸດລົງ. ກະທຽມກະສັບໆໆໆໆ ໝຸ່ນໆ ໂລດ. ມັກຫຼາຍກະໃສ່ຫຼາຍເນາະ ມັກໜ້ອຍກະໃສ່ໜ້ອຍ. ແຕ່ສ່ວນຫຼາຍກະທຽມນີ້ຄືຮູ້ແຫຼະ ດີເລື່ອງຄວາມດັນ. ຜູ້ໃຫຍ່ບາງຄົນນີ້ອາຍຸຮອດເຕີບໜຶ່ງນີ້ ເພິ່ນແກ່ກິນເປັນອັນເປັນອັນເລີຍເນາະ. ເຄີຍເຫັນ ເຄີຍເຫັນ ເພາະສ່ວນຫຼາຍກໍບໍ່ໄດ້ອອກໄປເຈີໃຜຢູ່ແລ້ວນະ ຢູ່ແຕ່ບ້ານ. ຝົນບຣອກໂຄລີໄດ້ແລ້ວແມ່ນບໍ່? ເອົາໃສ່ຖ້ວຍ ເອົາໃສ່ຖ້ວຍໄປໂລດ. ໃສ່ຖ້ວຍໄປໂລດ. ສ່ວນກະທຽມຂອງອ້າຍກໍຮຽບຮ້ອຍລະ. ປຶບ ເອົາມາໃສ່ນີ້. ຕ້ອງໄປລວກກ່ອນ. ແມ່ນລະ ບຣອກໂຄລີນີ້ເຮົາຈະໄປລວກ ລວກກັບນ້ຳເກືອທຳມະດານີ້ແຫຼະ ເພື່ອເອົາມາກິນກັບຊື່ໆ. ແຕ່ວ່າຕຽມໄວ້. ບາດນີ້ຊິເຂົ້າສູ່ຂະບວນການເອືອບ ແມ່ນບໍ່? ບ້ານເຮົາເອີ້ນເອືອບ. ເອືອບ. ຫຼາຍຄົນເວລາເອືອບນີ້ມັກກອຍໃສ່ຖ້ວຍ ສັກມີວິທີເອືອບແບບໃໝ່ໃຫ້ເຂົ້ານ້ຳເຂົ້າເນື້ອເນາະ ດີສຸດເລີຍ. ແກະກ່ອງໂລດ. ເລີ່ມຈາກນ້ຳເຜິ້ງກ່ອນ. ນີ້ ນ້ຳເຜິ້ງຂອງພວກເຮົານີ້ເປັນນ້ຳເຜິ້ງທົ່ວໄປນີ້ແຫຼະ. ເດືອນຫ້າ. ເດືອນຫ້າ. ຫຼາຍຄົນກໍວ່ານ້ຳເຜິ້ງເດືອນຫ້ານີ້ມັນ ດຽວກໍບໍ່ຮູ້ຄວາມໝາຍນຳ ດຽວກໍຍັງບໍ່ເຂົ້າໃຈ. ນ້ຳຝົນເປັນຈັ່ງໃດໄລຍະນີ້? ຜົນງານ ກະມາເລື້ອຍໆ ແຕ່ວ່າຕອນເມື່ອກີ້ນີ້ກະເລີ່ມພລິກບົດບາດຈາກເປັນນັກຮ້ອງມາເປັນພິທີກອນ. ອໍ ດຽວນີ້ເປັນພິທີກອນ ຍັງຢູ່ນຳ ເຂົາເຈົ້າວ່າ MC. MC. ຢູ່ນຳງານອີເວັນຕ່າງໆ ແມ່ນບໍ່? ໂດຍ ແມ່ນລະ. ເປັນໄງ ຮູ້ສຶກມັກບໍ່? ກໍມັກ. ແລ້ວເປັນ ຢາກເປັນພິທີກອນລາຍການໂທລະທັດແບບນີ້ບໍ່? ລາຍການຟຣີ. ນ້ຳຝົນກໍມີຜົນງານມາຫຼາຍເນາະ ໂດຍ ໂດຍສະເພາະເວລາໂຊທົວເນຍ ແຕ່ວ່າໂຊດ້ວຍເພງເພງດຽວ ຝັງລົມຫາຍໃຈ. ໂດຍ. ຕັ້ງແຕ່ປີ 2014 ຕອນນີ້ໄດ້ຍິນວ່າກຳລັງຊິເຮັດເພງໃໝ່ເຫລອ? ໄດ້ແລ້ວ ດຽວຊິເຂົ້າຫ້ອງອັດລະ. ອໍ ໃຜເຮັດໃຫ້ຫັ້ນ? ໄອ້ສັກ. ສອງອ້າຍນ້ອງ ໂອ້ຍ ເອົາກັນເອງຢູ່ນີ້ແຫຼະ. ອ່ະ ນ້ຳເຜິ້ງເນາະ ສາມບ່ວງແກງ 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 ເອົາແມ່ນ. ອັນນີ້ແມ່ນນ້ຳເຜິ້ງທີ່ຕອງມາແລ້ວເດ້ເນາະ ຖ້າວ່າທີ່ໃຜຊັ້ນນ້ຳເຜິ້ງແກ້ວທີ່ເຂົາເຈົ້າຂາຍທົ່ວໄປ ກໍພະຍາຍາມຕອງຢູ່ນະ ເພາະມັນຊິມີຂີ້ຝຸ່ນຂີ້ຫຍັງ. ມື້ນີ້ນີ້ໂຊກດີ ມື້ນີ້ໂຊກດີອີ່ຫຼີວ່າ ພໍດີມີຄົນຮູ້ຈັກກັບແມ່ ເພິ່ນໄປທ່ຽວປະເທດຈີນມາ ນີ້ແມ່ນນ້ຳເຜິ້ງອັນດັບໜຶ່ງຂອງປະເທດຈີນເລີຍ. ໂອ້. ກະປຸກນີ້ຮູ້ສຶກວ່າລາຄາສູງສົມຄວນເລີຍແຫຼະ ໃສແບບຫອມທີ່ສຸດເລີຍເນາະ. ປຶບ. ເຄີຍໄປຕໍ່ເທື່ອໜຶ່ງ ອັນນ້ຳເຜິ້ງແກ້ວລະ 80 ພັນ. 50 ໄດ້ບໍ່ແມ່ຕູ້? ມາດິ ບໍ່ໄດ້ ນ້ຳຕານແພງ. ອັນນັ້ນແມ່ນລະ. ຕໍ່ມາ ແພງ. ຕໍ່ມາ ຊອຍຊອສເນາະ ຫຼືວ່າຊີອິ້ວຖົ່ວເຫຼືອງ. ຊີອິ້ວຖົ່ວເຫຼືອງນີ້ກະສາມບ່ວງທໍ່ກັນ ສາມບ່ວງທໍ່ກັນເນາະ ທໍ່ລົງໄປເລີຍ ຈົວະ. ໄອ້ສັກຕອກ ຕວງມາແລ້ວ ເນາະ ຕວງມາແລ້ວ ນີ້ແມ່ນຕວງມາແລ້ວເດີ ເພາະວ່າລາຍການເຮົາຕ້ອງຕວງມາກ່ອນເນາະ ຊິມາຖອກໃສ່ມັນຊິບໍ່ຄື ບໍ່ແມ່ນດອກ ຄັນເອົາເປັນແກ້ວມາ ເຮົາຍັງບໍ່ມີຜູ້ສະໜັບສະໜູນເທື່ອ ຈັ່ງໃດຊິມາໂຄສະນາຟຣີ. ຢ່າລືມເດີເນາະ ຝົນຢາກສະໜັບສະໜູນພວກເຮົາຈັ່ງໃດກໍເຊີນເດີ. ອີກອັນໜຶ່ງກໍອີ່ຫຍັງນີ້ຝົນ ທີ່ອ້າຍເວົ້າໄປເນາະ ນ້ຳສົ້ມ ນ້ຳສົ້ມຝຣັ່ງຫັ້ນແຫຼະ ນ້ຳສົ້ມຝຣັ່ງວິເນກາເນາະ. ແລ້ວອີກ ອັນນີ້ບ່ວງໜຶ່ງ ບ່ວງໂຕະໜຶ່ງເນາະ ບ່ວງໂຕະໜຶ່ງ. ຫຼັງຈາກນັ້ນ ນ້ຳມັນໝາກກອກ ນ້ຳມັນໂອລີບຫັ້ນແຫຼະ ອັນນີ້ກໍນ້ຳມັນສຳລັບໃສ່ສະຫຼັດ ນ້ຳສະຫຼັດຄືກັນເນາະ ທົ່ວໄປ. ນ້ຳມັນລາລ່ານີ້ບໍ່ໄດ້ເລີຍ. ນ້ຳມັນລາລ່າມັນຊິບໍ່ຫອມ ຖ້າເປັນນ້ຳມັນພືດ ນ້ຳມັນຫຍັງມັນຊິບໍ່ຫອມເນາະ. ອັນນີ້ນ້ຳມັນໝາກກອກມັນຊິມີກິ່ນຂອງໝາກກອກຂຶ້ນມາຕື່ມອີກໜ້ອຍໜຶ່ງ. ອັນນີ້ມັນໃສ່ເພື່ອເວລາເຮົາໄປຈືນ ເວລາເຮົາຊິໄປທອດກຸ້ງນີ້ນະ ເຮົາບໍ່ໄດ້ໃສ່ນ້ຳມັນຕື່ມເລີຍ ທອດທຳມະດາ ເລີຍ ຂົ້ວເລີຍ. ແລະຊິເຮັດໃຫ້ນ້ຳເຜິ້ງບໍ່ຕິດກະທະເລີຍ ບໍ່ໄໝ້ດຳຕິດກະທະເລີຍ ຈືນຈັ່ງໃດກໍເປັນນ້ຳຢູ່ຫັ້ນແຫຼະ. ອັນ ອັນນີ້ກະເທົ່າກັນໄປ ບ່ວງໜຶ່ງ ບ່ວງໜຶ່ງກັນເນາະ ບ່ວງໂຕະເບິດ ນ້ຳເຜິ້ງສາມ ຊອຍຊອດສາມ ນ້ຳສົ້ມໜຶ່ງ ນ້ຳມັນມະກອກໜຶ່ງ ບາດນີ້ກະກະທຽມ. ເຂົ້າກັນດີ. ແມ່ນແລ້ວ. ບໍ່ທຳມະດາ ເຂົາເຈົ້າເອົານ້ຳມັນລົງແລ້ວກະທຽມຂົ້ວໆ ແລ້ວຄ່ອຍເອົາ ລົງ. ບໍ່ ອັນນີ້ບໍ່ໄດ້ຈືນແບບລັກສະນະນັ້ນນະ ອັນນີ້ມັນເຮົາເປັນຕົວເກືອບເນາະ. ບາດນີ້ກະກຸ້ງ ກຸ້ງລົງໄປຕາມປົກກະຕິເລີຍເດີ ມ້າງຂໍແດ່ ຂໍບ່ວງແດ່ ຈັ່ງໃດວ່າມືຈັບຕະຫຼອດ ຈັ່ງໃດຈະໄດ້ມີຄົນທວງ ໄອ້ສັກນະມືຈັບຕະຫຼອດເລີຍ. ແຕ່ວ່າຈັ່ງໃດກ່ອນຊິໄປເຮັດຂອງກິນ ໄປຂົ້ວໄປກິນນີ້ ດຽວອ້າຍຊິເອົາຜ້າກັນເປື້ອນໃຫ້ນ້ຳຝົນເນາະ. ເອົາໃສ່ໄປເລີຍ ເອົາຊ້ຳຊາເຮັດກຸ້ງເນາະ. ໂອ້ ອາຫານ ແອບແລ້ວ. ມອບລາງວັນໃຫ້ເລີຍ. ເອົາ ໂອເຄ ໂອເຄ ກັນໄວ້ຈັ່ງໃດ ເສື້ອຊິເປື້ອນເນາະ ເພາະວ່າເຮົາບໍ່ມີງົບຈ່າຍຄ່າເສື້ອໃຫ້ເນາະ. ສຳລັບທ່ານໃດທີ່ຢາກຈະສະໜັບສະໜູນ ຜ້າກັນເປື້ອນ ຜ້າກັນເປື້ອນ ຫຼື ຊຸດແຕ່ງໂຕພິທີກອນ ກໍເຊີນໄດ້ເລີຍເນາະ. ຊ່ວງນີ້ຂ້າຫາຜູ້ສະໜັບສະໜູນນີ້ນະ ກຸ້ງນີ້ໃສ່ຕາມມັກເລີຍເດີຝົນ. ເປັນຄົນໜຶ່ງເລີຍທີ່ວ່າມັກກິນກຸ້ງໄປຮ້ານຊີຟູດນີ້. ແມ່ນບໍ່? ມັນກິນງ່າຍແມ່ນບໍ່? ມັນບໍ່ຕ້ອງມາແຫ້ມ ບໍ່ຕ້ອງມາຫຍັງເນາະ. ເອົາກຸ້ງອັນນີ້ຊິໃສ່ຫຼາຍເນາະ. ຫຼັງຈາກນັ້ນ ອັດເລີຍ. ກ່ອງນີ້ ຫາກ່ອງທີ່ມັນເປັນລູກຢາງເດີເນາະ ລູກຢາງທີ່ມັນບໍ່ເປື້ອນເດີ ແບບນີ້ເລີຍເນາະ. ນີ້ ຈະໄດ້ເຂົ້າກັນງ່າຍ ທີນີ້ເຮົາຊິເອົາມືໄປຄົນນະ. ສ່ວນປະສົມທັງໝົດຢູ່ໃນນີ້ແລ້ວ ພ້ອມກັບກຸ້ງເນາະ. ສັ່ນຈົນຮູ້ສຶກວ່ານ້ຳເຜິ້ງນະ ມັນບໍ່ໜຽວຍ່ອຍເລີຍແບບນີ້. ຖ້ານ້ຳເຜິ້ງມັນແຕກອອກເບິດແລ້ວ ເບິ່ງໄດ້ຈັ່ງໃດ? ເວລານ້ຳເຜິ້ງມັນຊິເປັນໜຽວເນາະ ແຕ່ວ່າອັນນີ້ນ້ຳເຜິ້ງມັນປະສົມຮຽບຮ້ອຍລະ ຖືວ່າແໜ້ນສຸດ. ກ່ອງນີ້ປະໄວ້ປະມານ 10 ນາທີເນາະ 10 ນາທີ. ດຽວເຮົາໄປເບິ່ງກັນວ່າ ຫຼັງຈາກ 10 ນາທີນັ້ນ ຊິຈືນແນວໃດ. ໂອເຄ ຊິເບິ່ງວ່າຝົນຈືນເປັນບໍ່? ຜູ້ຍິງມີຫຼາຍຄົນສະໄໝໃໝ່ເຮັດກິນບໍ່ເປັນ ຕ້ອງມາເບິ່ງວ່າຝົນຊິແນ່ສ່ຳໃດເນາະ. ດຽວໄປເບິ່ງຢູ່ເຕົາຂອງພວກເຮົາເລີຍ. ຕອນນີ້ມາຢູ່ທີ່ບໍລິເວນເຮັດກິນຂອງພວກເຮົາແລ້ວເນາະ ຕິດຝາເລີຍ. ຝົນ ມື້ນີ້ງ່າຍໆ ເຮົາຊິຕົ້ມບຣອກໂຄລີນີ້ແຫຼະ. ອັນນີ້ແມ່ນເຄື່ອງຄຽງເນາະ ຄືຮູ້ກັນໄປແລ້ວເນາະ. ກໍຄືມັນຊິເປັນເຄື່ອງຄຽງຊື່ໆ ແຕ່ວ່າກໍຕົ້ມໄວ້ ຖ້ານ້ຳຟົດກ່ອນ. ຊ່ຳຊາຖ້ານ້ຳຟົດ ເອົາກຸ້ງມາເລີຍຝົນ ບໍ່ເສຍເວລາ. ກຸ້ງນີ້ເຮົາເອືອບໄວ້ແລ້ວ. ໂອເຄ ໂຕນີ້ກໍສັ່ນໆໆກ່ອນເນາະ ຄືກຸ້ງໄກ່ ສັ່ນໃຫ້ມັນເຂົ້າ ລົງກຸ້ງ ລົງນ້ຳເຕົ້າປູປາ. ນີ້ ໂອ້ ຫອມລະ. ດຽວຝົນເອົາກຸ້ງລົງເທື່ອລະໜ້ອຍ. ໄຟນີ້ ໄຟອ່ອນ ໄຟເບີ 2 ໄຟເບີ 2. ເຮົາຊິຮູ້ເນາະ ເວລາໃຊ້ເຕົາແກັສກໍຊິມີໄຟສູງສຸດກັບໄຟນ້ອຍສຸດຫັ້ນ ເອົາກາງໆໄວ້ເນາະ. ດາດເລີຍ ດາດເລີຍໂລດ ດາດເລີຍໂລດ. ເອົາລົງໄປ ແຕ່ບໍ່ຖອກນ້ຳໃສ່ເດີ ນ້ຳເອົາໄວ້ກ່ອນ ເອົາແຕ່ກຸ້ງລົງໄປເນາະ. ດຽວກຸ້ງເວລາມັນສຸກ ມັນກໍຊິບານອອກ ເພາະເຮົາແຫກ ເຮົາຜ່າທາງກາງສັນຫຼັງ ມັນດຶງເອົາໄສ້ມັນອອກນະ ໄສ້ດຳໆມັນ ເຫັນບໍ່? ແຕ່ວ່າອັນນີ້ເວລາມັນໄດ້ແລ້ວ ມັນກໍຊິກອບຕີດ. ເລີ່ມມີສຽງລະ ມີສຽງລະ. ໂອ້ຍ ຢ່າໃຫ້ເຫັນນັ້ນ. ເຄີຍເຮັດບໍ່ເມນູນີ້ຝົນ? ຍັງບໍ່ເຄີຍ. ສ່ວນຫຼາຍເຮັດກັບກຸ້ງ ສ່ວນຫຼາຍເຮັດເມນູໃດ? ກໍມີແຕ່ຂົ້ວອີ່ຫຍັງທຳມະດາຊີ້ນະ ເຮົາບໍ່ໄດ້ໃສ່ນ້ຳເຜິ້ງຊີ້. ຂົ້ວນ້ຳມັນຫອຍຊື່ໆ ຂົ້ວນ້ຳມັນຫອຍໃສ່ຜັກນັ້ນໃສ່ນີ້. ໂດຍ ຮິດສຸດກໍຊິແມ່ນໜໍ່ໄມ້ຝຣັ່ງ. ແມ່ນ ແມ່ນບໍ່? ຕາມທີ່ວ່າຫຼາຍຄົນມັກເຮັດກິນກັນ ແລ້ວກໍໃນຮ້ານອາຫານກໍມັກເຮັດເນາະ. ໂດຍ ມີປະໄວ້ ປະໄວ້ກ່ອນ. ອັນນີ້ເປັນນ້ຳໝັກນີ້ ຢ່າຟ້າວເອົາຖິ້ມເດີເນາະ ຖືວ່າເປັນໂຕສຳຄັນເລີຍ. ເປັນພະເອກ ເພາະໂຕນີ້ຊິເປັນໂຕທີ່ຊິມາເຮັດໃຫ້ເຂົ້າມັນແຊບຂຶ້ນໄປ. ກຸ້ງນີ້ກໍປະໄປ ເຫັນບໍ່? ເລີ່ມຂາວໆໄປເລື້ອຍໆ. ນ້ຳຍັງບໍ່ຟົດ ປະໄປເລື້ອຍໆກ່ອນ. ໃກ້ລະ ເພາະວ່າຕ້ອງຖ້າໃຫ້ນ້ຳຟົດກ່ອນ. ເຈົ້າ ແລ້ວກະຢູ່ໃນການລວກບຣອກໂຄລີກໍໃສ່ເກືອໜ້ອຍໜຶ່ງກໍໄດ້ເນາະ ກໍຊັ້ນມັນຊິອັນນັ້ນໂພດ. ມືລະເດີ ຍິບໜຶ່ງ ຍິບໜຶ່ງ ຍິບໜຶ່ງ. ໂອເຄ ຍິບໜຶ່ງເນາະ. ດຽວຈັກໜ້ອຍເຮົາເອົາບຣອກໂຄລີລົງ ແຕ່ວ່າຖ້ານ້ຳຟົດກ່ອນ. ນ້ຳຕ້ອງຟົດໆເລີຍເນາະ ເພາະວ່າສາເຫດທີ່ນ້ຳຕ້ອງຟົດແລ້ວຈຶ່ງເອົາຜັກລົງນະ ເພື່ອຄວາມຂຽວ ຄວາມກອບຂອງຜັກນັ້ນເອງເນາະ. ໂດຍ ຫຼາຍຄົນມັກໃຈຮ້ອນນະຝົນ ກໍຄືຕົ້ມນ້ຳໄປແລ້ວ ນ້ຳຍັງຊື່ໆຢູ່ ຖິ້ມຜັກລົງກ່ອນແລ້ວໄປເຮັດອັນອື່ນ. ໂດຍ ຖ້າເປັນແບບນັ້ນ ຜັກມັນຊິມີການປຽກເນາະ ປຽກນ້ຳແລ້ວ ສ່ວນມັນຊິຮ້ອນ ແລ້ວມັນຊິບໍ່ກອບ ມັນຊິເຫຼືອງໆ ມັນຈະເລະ ເປັນ ແລ້ວ ເປັນອີກລົດຊາດໜຶ່ງ. ເລີ່ມ ເລີ່ມງໍໂຕລະ ງໍໂຕບາງໂຕລະ. ໂອ້ ໂຕນີ້ຟົດແລ້ວ. ປີ້ນ ຟົດລະ ສ່ຳນັ້ນລະ ຟົດລະ. ໂອເຄ. ບຣອກໂຄລີລົງໄດ້ເລີຍ ແລ້ວກໍປີ້ນຟາກເນາະ ຄືປີ້ງກຸ້ງຫັ້ນແຫຼະ ແຕ່ວ່າເຮົາປີ້ງໃສ່ກະທະ ບໍ່ຕ້ອງມີມັນເນາະ. ຢ່າລືມວ່ານ້ຳມັນເຮົາໃສ່ຕັ້ງແຕ່ຕອນຢູ່ໃນຂັ້ນຕອນການໝັກແລ້ວ ກໍຄືນ້ຳມັນມະກອກຫັ້ນແຫຼະ. ແບບນີ້ກຸ້ງຊິບໍ່ຕິດບໍ່ລະ ແລະນ້ຳເຜິ້ງກໍຊິບໍ່ດຳໄໝ້ຕິດກະທະອີກ. ອັນນີ້ກໍຄືສິ່ງທີ່ເປັນຫຍັງຈຶ່ງວ່າ ໂອ້ ຂໍເປັນຄູແລ້ວກັນເນາະ. ແຕ່ວ່າໝໍ້ນີ້ເປັນໝໍ້ໃດກໍໄດ້ ກະທະທົ່ວໄປແຫຼະ. ຄວາມຈິງຄວນເປັນກະທະທີ່ໜ້າແປແຫຼະເນາະຝົນ. ເພາະວ່າທັງກະທະໜ້າມັນໂຄ້ງຫັ້ນນະ ໂດຍ ມັນຊິໄປອັ່ງຢູ່ທາງລຸ່ມຫັ້ນ ແລ້ວມັນຊິສຸກບໍ່ທໍ່ກັນ. ແລ້ວບຣອກໂຄລີນີ້ລວກດົນບໍ່? ລວກ ເອົາຈຸ່ມລົງໜ້ອຍໜຶ່ງ ແລ້ວກະກະໆໜ້ອຍໜຶ່ງກໍໄດ້. ຄັນມັນລອຍໆຂຶ້ນມາ ແລ້ວກະຕຽມຕັກອອກມາ ບໍ່ເປັນຫຍັງ. ໃຜບາງຄົນກໍມັກຜັກໄປເປື່ອຍແດ່ ກໍເຂົ້າໃຈ ແຕ່ວ່າມັນກອບຫຼາຍ. ແຕ່ວ່າບຣອກໂຄລີເປັນຜັກທີ່ບໍ່ຄ່ອຍຂິວ ບໍ່ຄ່ອຍຫຍັງຢູ່ແລ້ວນະ. ເຮັດໃຫ້ເດັກນ້ອຍຈັ່ງຊີ້ເຂົາຈະມັກ. ໂອເຄ ໜ້າຈະໄດ້ແລ້ວແຫຼະ. ກິນເລີຍເນາະ. ໝົດເລີຍ ປຶບ ຕັກອອກໃສ່ຖ້ວຍມາຕ່າງຫາກ. ເລີ່ມຫອມແລ້ວ. ຂຽວງາມ ແບບນີ້ເອົາໄປກິນເຢັນໄດ້. ບາງຄົນກິນລ້າເລີຍກໍມີເດ້ເນາະ. ເທບກ່ອນນີ້ເຫັນມືກ້ອງເຮົາກິນແຫ້ງ ຄຸຍຖິ້ມລ້າໆເລີຍ. ບາດນີ້ຢູ່ໃນຂັ້ນຕອນເຮັດກຸ້ງເນາະທ່ານຜູ້ຊົມ. ຝົນເບິ່ງເດີ ບາດນີ້ກຸ້ງເລີ່ມໄດ້ ມັນເລີ່ມໄດ້ທີ່ວ່າມັນເລີ່ມເປັນສີດຽວກັນລະ. ໂອເຄ. ອອກນ້ຳໝັກກັນລົງເລີຍ. ໂອ້ ອອກນ້ຳໝັກລົງໄປ ໃຊ້ໄຟອ່ອນລົງໜ້ອຍໜຶ່ງເນາະ. ໂດຍ. ອອກນ້ຳໝັກລົງໄປກ່ອນ ຄົນກຸ້ງໃຫ້ເຂົ້າກັນບາດໜຶ່ງ. ກຸ້ງເວລາໂຕນີ້ນີ້ ເວລາເຮົາຈະເຫັນໄປ ມັນຊິມີດຳໆ ມັນບໍ່ແມ່ນໄໝ້ເດີເນາະ. ນ້ຳເຜິ້ງ. ແມ່ນນ້ຳເຜິ້ງ ນ້ຳເຜິ້ງ. ຫຼັງຈາກນັ້ນເຮົາເອົາກຸ້ງອອກ. ກຸ້ງນີ້ອອກມາເປັນໂຕຄືກັນເນາະ ເພື່ອຄວາມສວຍງາມ. ອຸ້ຍ ຫິວເຂົ້າ. ຢາກບອກທ່ານຜູ້ຊົມວ່າ ຕອນນີ້ພວກເຮົາຖ່າຍກັນຢູ່ນີ້ແມ່ນ 12 ໂມງສວຍພໍດີເລີຍເນາະ. ນ້ຳຝົນນີ້ມາແຕ່ 9 ໂມງພຸ້ນ ເລີ່ມຫິວແລ້ວ. ຕື່ນແຕ່ເຊົ້າມາບໍ່ໄດ້ກິນເຂົ້າ. ແລ້ວກໍເປັນນິໄສຂອງຫຼາຍໆຄົນ ເວລາຊິເຂົ້າກ້ອງນີ້ ຕ້ອງອົດເຂົ້າເນາະ ເພາະວ່າຢ້ານທ້ອງໃຫຍ່. ອາຈານ ຄືກັນ ຄືກັນ. ກຸ້ງອອກໄດ້ເລີຍ. ຕ້ອງມີຄວາມອົດທົນໜ້ອຍໜຶ່ງ. ແລ້ວ ແມ່ນເຮົາຊິຊວນໄປກໍບໍ່ໄດ້ເນາະ. ບໍ່ແມ່ນ ຄັນເຮົາເຮັດກິນເອງ ເຮົາກໍຕັກອອກມາເລີຍນັ້ນແຫຼະ. ແຕ່ອັນນີ້ເຮົາຢາກໃຫ້ເຫັນວ່າ ຄັນຢາກກິນໃຫ້ມັນງາມແດ່ ມີທີ່ໃຫ້ຈານແດ່ ເຮົາກໍເຮັດໃຫ້ມັນງາມຂຶ້ນໄດ້. ຫຼາຍຄົນອາດຈະຕັກເອົາເລີຍ ກວັກເລີຍ ແລ້ວກໍໄປລາດເຂົ້າກິນເລີຍກໍໄດ້ ກໍແມ່ນຄືກັນ. ກຸ້ງ ໂຕນີ້ກຸ້ງພວກເຮົາແລ້ວແລ້ວ ບຣອກໂຄລີແລ້ວແລ້ວ. ໂດຍ. ເປີດໄຟອັນດຽວ ຕຸ່ມນ້ຳສົດ. ສິ່ງທີ່ຢ້ານທີ່ສຸດແມ່ນຕອນແກັສມັນດັງຕິດໆ ຕອນມັນພຶບແມ່ນບໍ່? ໂດຍ. ໂອເຄ ອັນນີ້ແມ່ນນ້ຳເຜິ້ງ ເປັນຊອສນີ້ແຫຼະເນາະ. ອໍ ນ້ຳເຜິ້ງທີ່ເຮົາເປັນນ້ຳໝັກເຫຼືອແຫຼະ ໂຕນີ້ເປັນໂຕໝົດເລີຍ. ດຽວໄປມັນໜຽວຂຶ້ນໜ້ອຍໜຶ່ງ. ນີ້ ໂອ້ ກິນກັບເຂົ້າເຈົ້ານີ້ເນາະ. ແມ່ນແລ້ວ ເປັນຄືນ້ຳ ໃຜເຄີຍກິນລັກສະນະແບບໝູຫວານນະເນາະ ນ້ຳດຳໆ ນ້ຳນັ້ນແຫຼະ ສຸດຍອດເລີຍແຫຼະນະ. ເຮັດໃຫ້ກິນກັບເຂົ້າເຈົ້າແຊບທີ່ສຸດ. ແຕ່ມື້ນີ້ເຮົາຊິເຮັດໃສ່ເຂົ້າກ້ອງເນາະ ກໍຄືເຂົ້າທີ່ສີ ເຂົາເອີ້ນຈັກເປີເຊັນເນາະ ສີບໍ່ຂາວເບິດນະ. ອໍ ເຄືອບນິດໜຶ່ງ ແລ້ວກໍມັນດີຕໍ່ສຸຂະພາບ. ພະຍາຍາມຊື້ກະທະດີໆມາໃຊ້ນະ ເພາະວ່າກະທະດີໆນີ້ກໍຊິຊ່ອຍໃຫ້ມັນບໍ່ຕິດນີ້ແຫຼະ ຊິມັນບໍ່ຕິດແບບນີ້ເນາະ. ນີ້ ປຶບ ເອົານ້ຳຊອສຈຽວ ຈຽວແລ້ວນະ. ໄດ້ກິ່ນຫອມຂອງກະທຽມນຳອີກແມ່ນບໍ່ຝົນ? ໂອ້ ຕອນນີ້ບໍ່ໄຫວແລ້ວ ຫອມຫຼາຍ. ແລ້ວກໍແລ້ວໄປແລ້ວກັບກຸ້ງນ້ຳເຜິ້ງ. ໂອ້ຍ ສຳນຽງ. ຕໍ່ໄປເຮັດຫຍັງຝົນ? ດຽວເຮົາຈະພາກັນໄປແຕ່ງຈານວ່າຊິກິນຈັ່ງໃດໃຫ້ແຊບ. ແຕ່ງຈານແລ້ວກໍມີແຕ່ອຳໆເທົ່ານັ້ນແຫຼະເນາະ. ໄປເລີຍ. ນີ້ຝົນ ຮຽບຮ້ອຍແລ້ວເນາະ ເຫຼືອແຕ່ມາແຕ່ງຈັ່ງໃດໃຫ້ມັນແຊບ. ເຮົາມີຈານຢູ່ ເຮົາມີກຸ້ງນ້ຳເຜິ້ງແລ້ວ ໂດຍ ເຮົາມີຊອສຂອງມັນ ແລ້ວກະມີບຣອກໂຄລີນັ້ນເອງເນາະ. ດຽວໃຫ້ຝົນແຕ່ງ ຫຼາຍຄົນກໍຊິເຫັນຢູ່ຕາມຮ້ານເຂົາເຈົ້າແຕ່ງນີ້ແຫຼະ. ໂດຍ ບາດນີ້ເຂົ້ານີ້ຕ້ອງເຮັດເປັນກ້ອນບາດນີ້. ອັນນີ້ເປັນເຂົ້າກ້ອງເນາະ ທີ່ເຮົາຫຸງຮຽບຮ້ອຍແລ້ວ. ເຂົ້າກ້ອງ ບໍ່ແມ່ນກ້ອງ ກ້ອງ ເຂົ້າກ້ອງ ເຂົ້າກ້ອງ ສຽງເຂົ້າກ້ອງກັນຕອນນີ້. ຝົນອັດເລີຍເນາະ ອັດ ປະເທດໃດຝົນບໍ່ເຄີຍກິນເຂົ້າກ້ອງຈັກເທື່ອ. ອັນນີ້ດີເດ້ ອັນນີ້ມັນຍ່ອຍງ່າຍ ແລ້ວກໍເຂົາເຈົ້າວ່າວິຕາມິນມັນຍັງຄົບເບິດ ສຳລັບອັນເຂົ້າຫັ້ນແຫຼະເນາະ. ໂດຍ ນີ້ເຮັດແມ່ນ ລອງເບິ່ງ ຄວ່ຳເລີຍ ຄວ່ຳເລີຍ. ຝົນເຮັດຈັ່ງຊີ້ໄດ້ແບບເວລາ ເອົາ ຝົນລອງເບິ່ງ ເອົາ ຈານປົກ ໂອ້ ປົກກ່ອນ ມາ ດີ ປັບ ຢ້ານມັນເຫ່ຍກ່ອນ. ອອກຫຍັງ ສູງຕ່ຳ. ໄດ້ມາແລ້ວ ງາມ. ມານີ້ກໍຈັດບຣອກໂຄລີ ບຣອກໂຄລີລົງ ບຣອກໂຄລີລົງ ໃຫ້ຝົນບຣອກໂຄລີລົງ. ອູ້ ຂາຍຈານເທົ່າໃດວະ? ເອົາ ຂາຍຈານ ເຮົາຈະຂາຍຈານເທົ່າໃດເນາະ? ເອີ ເຮີ້ຍ ບາງເທື່ອມີຄົນມາຊື້ ລອງໄປໂລດຕາມສະພາບ ມັກຫຼາຍມັກໜ້ອຍ. ອັນນີ້ມັນເຮົາ ຄັນເຮົາເຮັດເອງ ເຮົາກໍໃສ່ຕາມສະບາຍໃຈເຮົາໄປເລີຍເນາະ. ແຕ່ສຳລັບຄົນທີ່ເຮັດຂາຍກໍອາດຈະເອົາອັນອື່ນມາໃສ່ນຳ ມີບຣອກໂຄລີແດ່ ຊອຍອັນຫອມປ້ອມ ຫອມຫຍັງ ໂຮຍໜ້ານີ້ກໍໄດ້ ອາດຈະເປັນປະມານນັ້ນ. ພໍລະ ອັນນີ້ ພໍສ່ຳນີ້ພໍກ່ອນ. ອັນນີ້ກໍກຸ້ງເນາະ ກຸ້ງຂອງພວກເຮົາກໍເອົາແບບບໍ່ຕ້ອງຕັ້ງໃຈຫຼາຍຊະ. ໂດຍ ແບບບໍ່ຕ້ອງຕັ້ງໃຈຫຼາຍ ມັນຈະໄດ້ເບິ່ງອັນນັ້ນແດ່. ກຸ້ງຫຼາຍເນາະ ຖ້າເຮັດຂາຍໃຫ້ຫຼາຍປານນີ້ ລູກຄ້າເຕັມຮ້ານເລີຍເນາະ. ເຈັງ ເຈັງ ໂອເຄ ແບບສວດລວດ ສວດລວດໄປເລີຍ ສວດລວດ ສວດລວດໄປເລື້ອຍໆ. ມັກໃຜມັກມັນ ມັກຂ້ອຍຕ່າງຫາກ. ແລະກໍທີ່ສຳຄັນແມ່ນ ຊອສ ຊອສ ຫຼືວ່າແຈ່ວ ຊອສທີ່ໃຫ້ຝົນ ຝົນເຫັນບໍ່ ເຂົາເຈົ້າເຮັດຮ້ານອາຫານ ຫ້ວຍ ເຂົາເຈົ້າເຮັດຈັ່ງໃດເນາະ. ອັນນີ້ກໍຊິລອງເບິ່ງ. ບໍ່ແມ່ນລະ ຊິວ່າ ແລ້ວແຕ່ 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 ເປັນສວດລວດເນາະ ສວດລວດ. ເຮົາເຮັດແບບນີ້ຊິໂລດ. ຢາກເຮັດງານກໍຂີດຊິວ່າ ຂີດ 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 ຕ້ອງເຮັດເປື້ອນໆ. ເຮັດເປື້ອນໆ ບໍ່ເຂົ້າໃຈເປັນຫຍັງຮ້ານອາຫານຝຣັ່ງເຂົາເຈົ້າເຮັດຊອສອັນເປື້ອນໆຫັ້ນນະເນາະ ແລ້ວກໍມາເປັນການແຕ່ງ. ແຕ່ວ່າອັນນີ້ເຮັດແບບນີ້ ອັນນີ້ມາໄວ້ກ່ອນ. ແລະນີ້ກໍຄືໜ້າຕາຂອງກຸ້ງນ້ຳເຜິ້ງທີ່ສັກເຮັດມື້ນີ້ນັ້ນເອງເນາະ. ເອີຍ ແລະຕອນນີ້ກໍຊິໃຫ້ທຸກຄົນໄດ້ມາຊິມກັນ ແຕ່ວ່າທຸກຄົນບໍ່ໄດ້ຊິມແນ່ນອນ ທຸກຄົນຈະໄດ້ເບິ່ງພວກເຮົາຊິມ. ອັນນີ້ໃຫ້ນ້ຳຝົນລອງຊິມເບິ່ງແລ້ວກັນ. ເອົາຝົນກ່ອນລະ ເລືອກຕອນນ້ອຍໆເດີ. ມີກຸ້ງ ແລ້ວກໍມີເຂົ້າ. ດຽວຊິມກຸ້ງກ່ອນກໍໄດ້ ແລ້ວກໍຕັກເຂົ້ານຳຫຼັງກໍໄດ້ ແລ້ວແຕ່ເລີຍ. ເອົາກຸ້ງກ່ອນຊະ. ອາຍນະ ບາງ ວ່າຄັນສົມມຸດໄປກິນອັນນຳແຟນຢ່າງເงี้ຍ ຊິເຮົາກໍຄ່ອຍໆກິນ ແຕ່ກິນຢູ່ບ້ານເລີຍຕ່າງຫາກ. ມີແຟນລະ? ຫວານເຄັມສົ້ມ ຫອມໆ ກິນກັບເຂົ້າລອງເບິ່ງ. ຊອສກັບເຂົ້າກໍໄດ້ ຫວານໆ ເຄັມໆ ແຕ່ວ່າກິນກັບເຂົ້າຕ້ອງແຊບກວ່າແນ່ນອນ ກໍໄດ້. ຖ້າບາງຄົນຢາກໃຫ້ກິນສະບາຍກໍຖອດຫາງກຸ້ງອອກເລີຍກໍໄດ້ເດີເນາະ ແຕ່ວ່າຫາງກຸ້ງສ່ວນຫຼາຍໃຊ້ວ່າມັນເປັນໂຕທີ່ແບບວ່າ ຄືວ່ານະ ສີສັນສວຍງາມເນາະ ເວລາເຮົາເຈີ. ຊິມເລີຍ. ແຕ່ຢູ່ບ້ານນີ້ກິນຫາງໄປພ້ອມເລີຍ ແຄລຊຽມເນາະ. ເວົ້າແທ້ ຫຍ້ຳຫາງພ້ອມ. ບໍ່ໂຍ ກິນນຳເຂົ້າແລ້ວເປະບໍ່? ເປະ. ເປີດຮ້ານໄດ້ບໍ່ນີ້? ໄດ້ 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 ອ້າຍສັກ ດຽວຈະໄປຊ່ວຍ. ເນື້ອກຸ້ງຫາຍໄປບໍ່? ລົດຊາດກຸ້ງມີກິ່ນກຸ້ງ ມີຫຍັງຄົບຢູ່ຕິ? ກຸ້ງຍັງຄົງຄວາມຫວານຂອງກຸ້ງເນາະ ແລ້ວກໍມີຄວາມຫວານຂອງນ້ຳເຜິ້ງຢູ່ນຳກັນ ປະສົມກັນເຂົ້າໄປເນາະ ແລ້ວກໍເປັນເຄັມໆໜ້ອຍໜຶ່ງ. ນ້ຳຊອສຊີອິ້ວ ຖ້າກິນກັບບຣອກໂຄລີນີ້ກໍຈະແຊບຂຶ້ນ. ແມ່ນລະ ບຣອກໂຄລີຈະເປັນໂຕທີ່ຕັດເອງ. ແມ່ນ ເອົາລົງໄປນັ້ນເອງເນາະ. ອາດຈະມີນ້ຳຊຸບບໍ ນີ້ໄງ ນ້ຳແກງຮ້ອນໆ. ຂໍຫຼາຍ ເຮັດໄດ້ຊ່ຳນີ້ແຫຼະ ໄດ້ກິນນີ້ຍັງມາຂໍແກງອີກເນາະ. ອ້າວ ກິນໄດ້ນຳກັນເນາະ. ນີ້ກໍຄືອາຫານທີ່ພວກເຮົາເຮັດມື້ນີ້ນະ ກຸ້ງນ້ຳເຜິ້ງນັ້ນເອງເນາະ. ຢ່າລືມແລ້ວກໍໃສ່ກະທຽມເນາະ ໂດຍ ຄວາມຫອມຂອງກະທຽມນັ້ນຊິເຮັດໃຫ້ ລົດຊາດກໍແຕກຕ່າງເນາະ. ເຄັດລັບດີໆແບບນີ້ຕິດຕາມໄດ້ກັບພວກເຮົາເນາະ ແຊບຄັກສັກຄົວແນ່ນອນ. ແຕ່ມື້ນີ້ອີກຄັ້ງໜຶ່ງເນາະ ຂອບໃຈນ້ຳຝົນເນາະ ທີ່ວ່າມາຮ່ວມລາຍການກັບພວກເຮົາ. ເປັນຈັ່ງໃດນ້ຳຝົນ ຝາກຜົນງານຂອງຕົວເອງກັບທາງລາຍການຂອງພວກເຮົາແດ່ເນາະ ກັບຜູ້ຊົມ. ໂດຍ ແລະຕອນນີ້ນ້ຳຝົນກະກຽມຜົນງານເພງໃໝ່ຢູ່ ເປັນຈັ່ງໃດກໍຕ້ອງໃຫ້ທຸກຄົນເນາະ ຊ່ວຍຕິດຕາມຜົນງານເພງຂອງສິນລະປິນລາວ ຫຼືວ່າຕິດຕາມຜົນງານນ້ຳຝົນນັ້ນແຫຼະ ໂດຍທີ່ວ່າຈະອອກມາໄວໆນີ້. ເຈົ້າ ຖ້າໃຜຄິດຮອດກໍເຂົ້າໄປເບິ່ງຢູ່ໃນເຟສບຸກ ໂດຍ ຢູທູບຂອງນາງນ້ຳຝົນໄດ້ ມີແຟນເພຈຮຽບຮ້ອຍແລ້ວ ນ້ຳຝົນເປັບຊີ ຫຼືວ່ານ້ຳຝົນ ອິນທະວົງ. ສາມາດຕິດຕາມກັນໄດ້ເນາະ. ມື້ນີ້ລາຍການຂອງພວກເຮົາໃກ້ສິ້ນສຸດກັນແລ້ວເນາະ. ຢ່າລືມມາຕິດຕາມກັບພວກເຮົາໃນອາທິດໜ້າເນາະ. ອາທິດໜ້າແນ່ນອນກັບເມນູໃດນັ້ນຕ້ອງຖ້າຕິດຕາມກັນເບິ່ງເນາະ. ແຊບແນ່ນອນ ເພາະນີ້ແມ່ນລາຍການແຊບຄັກສັກຄົວ.